ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຂ້າພະເຈົ້າຈະມາເລົ່າກ່ຽວກັບທັດສະນະ ຫຼືວ່າຄວາມຄິດຄວາມເຫັນຂອງ ສວ ຂອງອາເມລິກາ ທີ່ໄດ້ກ່າວເຖິງກ່ຽວກັບການເຮັດສົງຄາມກັບປະເທດອີຣານ. ເຊິ່ງ ສວ ທ່ານນີ້ ຂ້າພະເຈົ້າຄິດວ່າໜ້າຈະເປັນ ສວ ສາຍດ່ຽວ ຫຼືວ່າເປັນ ສວ ທີ່ກະຫາຍສົງຄາມ ແລະກໍຮັບໃຊ້ນະໂຍບາຍຂອງສະຫະລັດອາເມລິກາ, ໂດຍສະເພາະແມ່ນຮັບໃຊ້ນະໂຍບາຍກ່ຽວກັບການເຂົ້າໄປຮຸກຮານ ແລະກໍຍຶດຄອງກອບໂກຍເອົາຊັບພະຍາກອນຂອງປະເທດອື່ນຢ່າງແນ່ນອນ, ທ່ານຜູ້ຊົມ. ສວ ທ່ານນີ້ໄດ້ກ່າວວ່າ ການເຂົ້າໄປເຮັດສົງຄາມໃນປະເທດອີຣານນັ້ນ ແມ່ນເປັນການລົງທຶນໃນໄລຍະຍາວໃນສະຕະວັດທີ 21 ນີ້, ເພາະວ່າປະເທດອີຣານນັ້ນເຕັມໄປດ້ວຍຊັບພະຍາກອນ, ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດ. ຢ່າລືມວ່າປະເທດອີຣານນັ້ນມີພະລັງງານສຳຮອງ, ໂດຍສະເພາະແມ່ນນ້ຳມັນນັ້ນເປັນອັນດັບສີ່ຂອງໂລກ. ຖ້າຫາກວ່າອາເມລິການັ້ນສາມາດຄອບຄອງແຫຼ່ງພະລັງງານໃນປະເທດອີຣານໄດ້, ອາເມລິກາເອງກໍຈະສາມາດກຳນົດຍຸດທະສາດ ຫຼືວ່າກຳນົດຄວາມເປັນໄປຂອງໂລກໄດ້. ຢ່າລືມວ່າການພັດທະນາເສດຖະກິດສັງຄົມໃນຂອບເຂດທົ່ວໂລກນີ້ ແມ່ນຂັບເຄື່ອນດ້ວຍພະລັງງານ. ຖ້າຫາກວ່າສະຫະລັດອາເມລິກາສາມາດຄວບຄຸມພະລັງງານໃນຂອບເຂດທົ່ວໂລກນີ້ໄດ້, ອາເມລິກາກໍຈະເປັນຜູ້ກຳນົດຊະຕາກຳຂອງໂລກ. ອັນນັ້ນຄື ສວ ທ່ານນີ້ໄດ້ກ່າວມາ. ນອກຈາກນັ້ນ ເຂົາເອງກໍຍັງໄດ້ຊີ້ໃຫ້ເຫັນວ່າ ພະລັງງານນ້ຳມັນສຳຮອງຢູ່ໃນປະເທດເວເນຊູເອລາກັບອີຣານນັ້ນ ບວກກັນແລ້ວມີປະມານຢູ່ 31% ຂອງພະລັງງານນ້ຳມັນສຳຮອງໃນຂອບເຂດທົ່ວໂລກ. ຖ້າຫາກວ່າອາເມລິການັ້ນສາມາດຄວບຄຸມແຫຼ່ງພະລັງງານໃນປະເທດເວເນຊູເອລາ ແລະ ແຫຼ່ງພະລັງງານໃນປະເທດອີຣານໄດ້ນັ້ນ, ກໍຈະເຮັດໃຫ້ອາເມລິການັ້ນມີທ່າໄດ້ປຽບໃນການຄວບຄຸມ ຫຼືວ່າໃນການສັ່ງບັນຊາການ ຫຼືວ່າໃນການສັ່ງໃຫ້ປະເທດນັ້ນປະເທດນີ້ປະຕິບັດຕາມຄຳສັ່ງຂອງສະຫະລັດອາເມລິກາ. ນອກຈາກນັ້ນ, ການເຂົ້າໄປຍຶດຄອງແຫຼ່ງພະລັງງານໃນປະເທດອີຣານນັ້ນ ກໍຖືວ່າເປັນຝັນຮ້າຍຂອງປະເທດຈີນກໍວ່າໄດ້, ເພາະປະເທດຈີນນັ້ນມີການຮ່ວມມືກັບປະເທດອີຣານໃນຫຼາຍໆດ້ານດ້ວຍກັນ, ບໍ່ວ່າຈະເປັນການຮ່ວມມືທາງດ້ານເສດຖະກິດ ແລະ ຄວາມໝັ້ນຄົງເປັນຕົ້ນ. ຖ້າຫາກວ່າອາເມລິການັ້ນສາມາດຍຶດຄອງບໍ່ນ້ຳມັນຂອງປະເທດອີຣານໄດ້ ຫຼືວ່າເທກໂອເວີປະເທດອີຣານໄດ້ໃນທຸກໆດ້ານ, ມັນກໍຈະກາຍເປັນຝັນຮ້າຍຂອງປະເທດຈີນທັນທີ, ທ່ານຜູ້ຊົມ. ອັນນັ້ນຄື ສວ ທ່ານນີ້ກ່າວ. ນອກຈາກຈະເປັນຝັນຮ້າຍຂອງປະເທດຈີນແລ້ວ, ມັນກໍຍັງຈະກາຍເປັນຝັນຮ້າຍຂອງປະເທດຕ່າງໆໃນຂອບເຂດທົ່ວໂລກ ທີ່ຢືນຢູ່ຝັ່ງກົງກັນຂ້າມກັບສະຫະລັດອາເມລິກາ. ອາເມລິກາຈະສາມາດກຳນົດຄວາມເປັນໄປຂອງໂລກໜ່ວຍນີ້ໄດ້, ເພາະຢ່າລືມວ່າການຂັບເຄື່ອນລະບົບເສດຖະກິດຂອງໂລກນີ້ໃຫ້ເດີນໄປຂ້າງໜ້າໄດ້ນັ້ນ ແມ່ນຕ້ອງຂັບເຄື່ອນດ້ວຍພະລັງງານ. ເພາະສະນັ້ນ, ອາເມລິກາຈຶ່ງຕ້ອງຊິງລົງມືກ່ອນ ໂດຍການຍຶດຄອງແຫຼ່ງພະລັງງານຂອງປະເທດຕ່າງໆໃນຂອບເຂດທົ່ວໂລກ. ເຊິ່ງໃນໄລຍະຜ່ານມານັ້ນ, ສັງເກດເຫັນວ່າອາເມລິການັ້ນກໍສາມາດຍຶດຄອງບໍ່ນ້ຳມັນຂອງປະເທດເວເນຊູເອລາໄດ້ແລ້ວ, ເຊິ່ງເວເນຊູເອລານັ້ນກໍມີບໍ່ພະລັງງານນ້ຳມັນສຳຮອງເປັນອັນດັບໜຶ່ງຂອງໂລກ, ສ່ວນວ່າອີຣານນັ້ນກໍມີແຫຼ່ງພະລັງງານນ້ຳມັນສຳຮອງເປັນອັນດັບສີ່ຂອງໂລກ. ຖ້າຫາກວ່າອາເມລິກາສາມາດຄຸມແຫຼ່ງພະລັງງານນ້ຳມັນທັງເວເນຊູເອລາ ແລະ ອີຣານໄດ້ແບບເບັດເສັດເດັດຂາດນັ້ນ, ກໍຈະເຮັດໃຫ້ອາເມລິການັ້ນມີຄວາມໄດ້ປຽບໃນການຕໍ່ລອງກັບປະເທດຕ່າງໆ, ໂດຍສະເພາະແມ່ນປະເທດທີ່ຢືນຢູ່ຝັ່ງກົງກັນຂ້າມກັບສະຫະລັດອາເມລິກາ, ບໍ່ວ່າຈະເປັນຈີນ ແລະ ຣັດເຊຍເປັນຕົ້ນ. ອັນນັ້ນຄືການອອກມາກ່າວອ້າງ ຫຼືວ່າອອກມາສະແດງຄວາມຄິດຄວາມເຫັນຂອງ ສວ ສະຫະລັດອາເມລິກາທ່ານນີ້, ທ່ານຜູ້ຊົມ. ຖ້າພວກເຮົາເບິ່ງຈາກທັດສະນະ ແລະ ມຸມມອງຂອງນັກການເມືອງອາເມລິກາແລ້ວ, ພວກນັກການເມືອງເຫຼົ່ານີ້ບໍ່ໄດ້ສົນນຳຫຼັກການ ຫຼືວ່າບໍ່ໄດ້ສົນນຳກົດໝາຍລະຫວ່າງປະເທດແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ພວກເຂົານັ້ນມຸ່ງເນັ້ນທີ່ຈະເຂົ້າໄປກອບໂກຍເອົາຊັບພະຍາກອນຂອງປະເທດອື່ນ, ເຖິງແມ່ນວ່າການກະທຳເຫຼົ່ານັ້ນຈະຜິດຕໍ່ກົດໝາຍລະຫວ່າງປະເທດ ແລະ ຈະເປັນການລະເມີດອະທິປະໄຕ ແລະ ກໍຜືນແຜ່ນດິນອັນຄົບຖ້ວນຂອງປະເທດອື່ນກໍຕາມ, ທ່ານຜູ້ຊົມ. ເຊິ່ງມັນໄດ້ສະແດງໃຫ້ພວກເຮົາເຫັນວ່າອາເມລິການັ້ນບໍ່ແມ່ນຕຳຫຼວດໂລກຕາມທີ່ພວກເຮົາຮູ້ຈັກກັນດີຕາມໜັງຮໍລີວູດ ຫຼືວ່າຕາມທີ່ສຳນັກຂ່າວໃຫຍ່ໆຕີແຜ່ ເພື່ອໃຫ້ຄົນອື່ນ, ໂດຍສະເພາະແມ່ນປະຊາກອນໂລກໄດ້ຮັບຮູ້ ແລະ ກໍໄດ້ບໍລິໂພກກັນ, ທ່ານຜູ້ຊົມ. ເພາະວ່າໃນເມື່ອກ່ອນນັ້ນ ບັນດາສຳນັກຂ່າວໃຫຍ່ໆ ບໍ່ວ່າຈະເປັນ BBC, CNN, Washington Post ຫຼືບໍ່ກໍ Fox News ນັ້ນ ຈະພະຍາຍາມຕີແຜ່ຂ່າວກ່ຽວກັບວ່າອາເມລິການັ້ນເປັນ ປັນຕຳຫຼວດໂລກ, ພະຍາຍາມປົກປ້ອງປະເທດຕ່າງໆ ແລະ ພະຍາຍາມປົກປ້ອງໄພຄຸກຄາມຈາກກຸ່ມກໍ່ການຮ້າຍ. ອາເມລິການັ້ນພະຍາຍາມສະແດງໂຕເປັນນັກບຸນໃນຄາບໂຈນນັ້ນເອງທ່ານຜູ້ຊົມ. ແຕ່ໃນຄວາມເປັນຈິງແລ້ວ, ສິ່ງທີ່ພວກເຮົາເຫັນໃນໜັງຮໍລີວູດ ແລະ ສິ່ງທີ່ພວກເຮົາເຫັນໃນສື່ສຳນັກຂ່າວໃຫຍ່ໆ ເຊິ່ງເປັນກະບອກສຽງຂອງຕາເວັນຕົກ, ໂດຍສະເພາະແມ່ນສະຫະລັດອາເມລິການັ້ນ, ມັນກັບເປັນຂ່າວຫຼອກລວງ ຫຼືວ່າກາຍເປັນເລື່ອງຫຼອກລວງແບບທັນທີທ່ານຜູ້ຊົມ. ແຕ່ໃນຄວາມເປັນຈິງແລ້ວ, ບັນດາຂ່າວສານຕ່າງໆທີ່ເຜີຍແຜ່ອອກມາຈາກສຳນັກຂ່າວໃຫຍ່ໆຂອງຝັ່ງຕາເວັນຕົກ, ບໍ່ວ່າຈະເປັນ BBC, CNN, Fox News, Washington Post ຫຼືບໍ່ Guardian Post ນັ້ນ, ລ້ວນແລ້ວແຕ່ເປັນຂ່າວລວງ ແລ້ວກໍເປັນຂ່າວປອມທັງສິ້ນທ່ານຜູ້ຊົມ. ອາເມລິກາ ແລະ ພັກພວກນັ້ນ, ຖ້າພວກເຮົາຫາກສຶກສາຄົ້ນຄວ້າເບິ່ງດີໆແລ້ວ, ກໍບໍ່ຕ່າງຫຍັງກັບມະຫາໂຈນ ຫຼື ໂຈນສະຫຼັດດີໆນີ້ເອງທ່ານຜູ້ຊົມ. ເພາະໃນແຕ່ລະມື້ແຕ່ລະວັນນັ້ນ, ພວກເຂົາຄອຍໄປຫາປຸ້ນ ແລະ ກໍເຂັ່ນຂ້າຮາວີປະເທດອື່ນ ໂດຍບໍ່ສົນນຳກົດໝາຍລະຫວ່າງປະເທດແມ້ແຕ່ໜ້ອຍດຽວທ່ານຜູ້ຊົມ. ອັນນັ້ນຄືຄວາມເປັນຈິງທີ່ມັນເກີດຂຶ້ນ. ແລະ ສວ ຫຼືວ່ານັກການເມືອງຂອງສະຫະລັດອາເມລິການັ້ນ ກໍລ້ວນແລ້ວແຕ່ຮັບໃຊ້ຜົນປະໂຫຍດຂອງສະຫະລັດອາເມລິກາ ແລະ ຮັບໃຊ້ຜົນປະໂຫຍດຂອງນາຍທຶນຢິວ ເຊິ່ງແມ່ນອິດສະຣາເອວເປັນຜູ້ຢູ່ເບື້ອງຫຼັງຂອງນັກການເມືອງເຫຼົ່ານີ້ທ່ານຜູ້ຊົມ. ພວກເຂົາບໍ່ໄດ້ສົນນຳອີ່ຫຍັງທັງສິ້ນ. ເພາະສະນັ້ນຈຶ່ງບໍ່ແມ່ນເລື່ອງແປກທີ່ໄດ້ເຫັນບັນດານັກການເມືອງຂອງສະຫະລັດອາເມລິການັ້ນ ພະຍາຍາມທະຍອຍກັນອອກມາກ່າວໂຈມຕີປະເທດນັ້ນປະເທດນີ້ໄປທົ່ວ, ໂດຍສະເພາະແມ່ນກ່າວຫາໃຫ້ບັນດາປະເທດຕ່າງໆທີ່ຢູ່ຝ່າຍກົງກັນຂ້າມຂອງຕົນເອງນັ້ນ ວ່າເປັນກຸ່ມກໍ່ການຮ້າຍ, ເປັນຜູ້ນຳຜະເດັດການ, ເປັນຜູ້ນຳບໍ່ມີປະຊາທິປະໄຕ ແລະ ເປັນຜູ້ນຳທີ່ບໍ່ເຄົາລົບສິດທິມະນຸດ. ອັນນັ້ນຄືເຄື່ອງມືຂອງພວກເຂົາໃນການອ້າງເຂົ້າໄປຍຶດຄອງ ແລະ ກໍປຸ້ນສະດົມເອົາຊັບພະຍາກອນຂອງຊາດອື່ນມາເປັນຂອງຕົນເອງນັ້ນເອງທ່ານຜູ້ຊົມ. ສ່ວນວ່າປະເທດລາວຂອງພວກເຮົານັ້ນ ກໍເຄີຍປະສົບພົບພໍ້ກັບບັນຫາໃນລັກສະນະແບບນີ້ມາແລ້ວ. ເຊິ່ງໃນເມື່ອກ່ອນນັ້ນ, ສະຫະລັດອາເມລິກາເອງກໍກ່າວຫາໃຫ້ປະເທດລາວວ່າເປັນປະເທດທີ່ປົກຄອງດ້ວຍລະບອບຜະເດັດການ, ໂດຍສະເພາະແມ່ນລະບອບຄອມມູນິດ ຫຼືວ່າລະບອບສັງຄົມນິຍົມນັ້ນ, ຈົນເປັນທີ່ມາ ຫຼືວ່າເປັນສາເຫດເຮັດໃຫ້ສະຫະລັດອາເມລິການັ້ນໄດ້ຂົນເອົາລະເບີດຫຼາຍກວ່າ 3 ລ້ານໂຕນ ຫຼື ປະມານຢູ່ 250 ລ້ານລູກ ມາຖິ້ມໃສ່ແຜ່ນດິນລາວຂອງພວກເຮົາ ແລະ ມາຮອດປັດຈຸບັນນີ້ ເລື່ອງດັ່ງກ່າວ ຫຼືວ່າລະເບີດດັ່ງກ່າວນັ້ນ ກໍຍັງເປັນຝັນຮ້າຍຂອງພົນລະເມືອງລາວຈົນມາເທົ່າທຸກວັນນີ້ທ່ານຜູ້ຊົມ. ລະເບີດປະມານຢູ່ 30 ເປີເຊັນ ຫຼືວ່າ 80 ລ້ານລູກນັ້ນ ຍັງບໍ່ທັນໄດ້ແຕກ ແລະ ແຕ່ລະປີນັ້ນ ກໍຍັງເຂັ່ນຂ້າຊີວິດ ຫຼືວ່າເປັນໄພນາບຂູ່ຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າຢູ່ທ່ານຜູ້ຊົມ. ອັນນັ້ນຄືຄວາມໂຫດຮ້າຍປ່າເຖື່ອນ ແລະ ຄວາມໄຮ້ມະນຸດສະທຳຂອງສະຫະລັດອາເມລິກາ ແລະ ພັກພວກນັ້ນເອງທ່ານຜູ້ຊົມ. ເຊິ່ງມັນກໍບໍ່ຕ່າງຫຍັງກັບກໍລະນີທີ່ເຂົາເຂົ້າໄປຮຸກຮານປະເທດອີຣານໃນປັດຈຸບັນນີ້ນັ້ນແຫຼະທ່ານຜູ້ຊົມ. ສະບາຍດີ.